ຢູ່ເຮືອນນີ້ບັດນີ້ເນາະ. ໂດຍ. ພໍແຮງແລ້ວ ຜົວເຮັດຄົນດຽວ ພີ່ນ້ອງ ເປັນລົມແລ້ວເຈົ້າ. ໄດ້ຢູ່ປະມານ 3 ເດືອນເນາະ ຄົນໃນທ້ອງເນາະ ຄົນນ້ອຍນີ້. ຈັກ ຄັນວ່າຄອດນີ້ກໍຊິປະມານເດືອນກັນຍານະ ເດືອນກັນຍານີ້ບໍ່ຈັກ ເດືອນ 7 ເດືອນ 8 ນີ້. ພີ່ນ້ອງເນາະ ຫ່າງຫາຍໄປ 1 ວັນ ກັບເຂົ້າມາຢ້ຽມຢາມອັບເດດນຳກັນອີກກ່ອນເນາະ ພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງຕິດຕາມຮັບຊົມເບິ່ງນຳກັນເນາະ ບັນຍາກາດແດດມື້ນີ້ ພີ່ນ້ອງເນາະ ຢູ່ບ້ານບໍ່ຊຽງນີ້ຝົນຕົກ ພີ່ນ້ອງ ປ້າ ຕົກແທ້ຕົກວ່າ ຝົນຕົກແຕ່ມື້ຄືນນີ້ເນາະ ຢູ່ພີ້ບັດແດດຈ່ອງກວ້າງ ພີ່ນ້ອງເອີຍ ແສບບີບີ ເອົາເນາະ ຝົນຕົກບໍ່ທົ່ວຟ້າບໍ່ທົ່ວດິນ ເອົາ ຫຼັງຈາກມື້ນັ້ນກະໄດ້ປັບໜ້າດິນແລ້ວ ພີ່ນ້ອງເອີຍເນາະ ລຸກຄຸກຄາມ ຖືວ່າສະໝ່ຳສະເໝີ ໄຄກວ່າເກົ່າຢູ່ບາດນີ້ເນາະ ໄປຈັ່ງໃດເນາະ ຢູ່ຢູ່ບໍ່ທາງອາເຈືອງມື້ນີ້ ຄືບໍ່ເຫັນເນາະ ເອົ້າ ໂດຍ ສະບາຍດີ ບໍ່ໄດ້ເຂົ້າມາມື້ວານນີ້ ເປັນຈັ່ງໃດ ແທ້ອາເຈືອງໄປໃສເກາະ? ຈັກແລ້ວ ລາວໄປໃສ? ຮະ ໄປເຮັດ ໄປອັນທາງໄຮ່ບໍ່? ບໍ່ ລາວໄປຢູ່ຊາຍແດນລາວ. ອໍ ມື້ນີ້ບໍ່ໄດ້ໄປທາງໄຮ່ບໍ່? ໂດຍ. ຄັນໄປທາງໄຮ່ນີ້ຕ້ອງລົດຄັນນີ້ເນາະໄປເນາະ? ໂດຍ. ໄປຊາຍແດນ ໄປຫຍັງຊາຍແດນ ໄປຊື້ຫຍັງນະເນາະ? ຈັກລະ ເຮົາ ເອົ້າ ເຈົ້າບໍ່ໄດ້ຖາມລາວບໍ່ຊະ? ໂດຍ. ເພາະວ່າຜົວເມຍຊິບໍ່ບອກກັນໄປຫຍັງ ລາວໄປແຕ່ເຫິງລະ? ແຕ່ເຫິງແລ້ວລະ. ໂອ້ ມີຫຍັງເດ້ເຊີໄພນີ້ເນາະ ເອົ້າ ບໍ່ເປັນຫຍັງເນາະ ໄປວຽກໄປງານຫັ້ນແຫຼະເນາະ ອັນ ພະລັກເດ້ຊະ? ພະລັກນອນ. ນອນບໍ່? ໂດຍ. ໂອ້ຍ ຄັນບໍ່ນອນນີ້ບໍ່ເວົ້າເດ້ນີ້ ແຖວນີ້ເນາະ. ໂດຍ. ໝຸ່ນເບິດແລ້ວແຖວນີ້ເນາະ. ໂດຍ. ຄົນກຳລັງດື້ ກຳລັງໄປເປັນຊ້ຳເນາະ ເອົາ ເບິ່ງເດີພີ່ນ້ອງ ວ່າແຕ່ຄຸຍເພິ່ນ ທັກທາຍພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ ເອົາ ກະເພີ່ມເຕີມແດ່ກະນີ້ແຫຼະພີ່ນ້ອງ ມື້ນີ້ກະມາຢ້ຽມມາຢາມທາງນ້ອງຮັງເນາະ ແລ້ວກະຈົບຈາກນີ້ແລ້ວກະຊິແລະພີ່ນ້ອງ ຊິລົງໄປຊື້ເຄື່ອງຂອງເນາະ ເລັກໆນ້ອຍໆ ໄປມອບໃຫ້ທາງເຂດຂອງທາງນ້ອງລາລາ ເພາະວ່າມື້ນີ້ທາງຊ່າງໜ້າຈະຮຽບຮ້ອຍແລ້ວພີ່ນ້ອງ ບ້ານເຮືອນຊານ ແລ້ວກະມື້ອື່ນເປັນມື້ດີມື້ງາມ ຂຶ້ນບ້ານເຮືອນຊານເນາະພີ່ນ້ອງເນາະ ຂຶ້ນໄປຢູ່ກ່ອນເນາະ ຖ້າວ່າມີເຕີມ ຂັ້ນຕອນຕໍ່ໄປກໍຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ ອັນນີ້ກໍທາງຜູ້ໃຫຍ່ເນາະ ທາງພໍ່ເພິ່ນກໍວ່າໃຫ້ຂຶ້ນໄປຢູ່ກ່ອນ ເພາະວ່າທາງຄອບຄົວເຂົາເຈົ້າກໍຂໍນອນເຮືອນຜູ້ນັ້ນຜູ້ນີ້ພີ່ນ້ອງເອີຍ ຕອນນີ້ກໍເນາະ ນອນ ກໍເລີຍວ່າມື້ອື່ນນີ້ຈະເປັນມື້ດີມື້ງາມຂຶ້ນບ້ານເຮືອນຊານກ່ອນເນາະ ອາດຊິໄດ້ຊື້ແນວຢູ່ແນວກິນໄປມອບໃຫ້ກ່ອນມື້ນີ້ພີ່ນ້ອງ ເລັກໆນ້ອຍໆເນາະ ຕາມຮີດຄອງປະເພນີກໍແມ່ນຈົບໄດ້ ໃຫ້ເຂົາເຈົ້າຂຶ້ນໄປເນາະພີ່ນ້ອງເນາະ ເອົາ ແລ້ວກະທາງນ້ອງອອນເນາະ ຕັ້ງແຕ່ເຂົ້າໄປຢ້ຽມຢາມລາວມື້ນັ້ນກະ ເລື່ອງໄປຢ້ຽມຢາມຖາມຂ່າວທາງຜູ້ເປັນຜົວກະ ໂອ້ຍ ພີ່ນ້ອງເອີຍເນາະ ລຳບາກໃຈແຫຼະພີ່ນ້ອງເນາະ ແຕ່ວ່າຊຽງຟັງນີ້ກໍຍັງລຳບາກໃຈ ຖ້າຊິເອົາຜົວອອກມາຢູ່ນຳ ບັດຢ້ານຜົວບັດເປັນຄືເກົ່າ. ໂດຍ. ເນາະ. ໂດຍ. ຫຍຸ້ງອີກເລີຍພີ່ນ້ອງເອີຍເນາະ ຄັນຊິເວົ້າກັນບັດນີ້ ຖ້າອອກມາເປັນຄືເກົ່ານີ້ ໂອ້ ໜັກເລີຍພີ່ນ້ອງເອີຍເນາະ ບັດຊິໃຫ້ຜົວຢູ່ຫັ້ນ ບັດຄິດໜັກອີກ ບັດນີ້ຜົວບັດຄືວ່າຮ່າງກາຍບໍ່ແຂງແຮງແດ່ເນາະ ເຈັບມານອດອອດແອດ ຢ້ານຜົວຕາຍວ່າຊັ້ນພີ່ນ້ອງເອີຍ ອັນນີ້ເວົ້າຂໍອະນຸຍາດນຳພີ່ນ້ອງເນາະ ທາງນ້ອງເພິ່ນເປັນຄົນອະທິບາຍໃຫ້ຟັງມື້ນັ້ນ ກໍເລີຍບໍ່ຮູ້ວ່າຊິອອກຫາແນວທາງຈັ່ງໃດເນາະພີ່ນ້ອງເນາະ ມີແຕ່ວ່າກະ ໂອ້ຍ ສູ້ໆ ອົດທົນເບິ່ງນຳກັນກ່ອນໄປຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ ທາງນ້ອງອອນແມ່ລູກສີ່ເນາະ ເອົາ ທາງນີ້ກໍໃກ້ແລ້ວພີ່ນ້ອງ ຊິເປັນແມ່ລູກສອງແລ້ວທາງນີ້ບັດນີ້ເນາະ ເອົາ ຊ່ວງມື້ວານນີ້ ອັນເຈືອງໄປເຮັດວຽກຫຍັງຊະເນາະ? ລາວເຮັດວຽກຢູ່ງານດອງ. ງານດອງ ຊ່ອຍວຽກນີ້ຢູ່ນີ້ບໍ່? ໂດຍ. ຮຽບຮ້ອຍແລ້ວບໍ່ບັດນີ້? ຮຽບຮ້ອຍແລ້ວ. ຈົບແລ້ວ ເລີກລາກັນແລ້ວບາດນີ້ເນາະ. ໂດຍ. ເກັບແນວຢູ່ແນວກິນ. ສະແດງວ່າໄຮ່ນີ້ຍັງບໍ່ທັນໄດ້ໄປຖາງເນາະ. ໂດຍ. ເມື່ອວານນີ້ ມື້ອື່ນນັ້ນລະ ເມື່ອວານນີ້ສູ່ຢູ່ຊ່ອຍວຽກເຂົາເຈົ້າເນາະ. ໂດຍ. ນອນຢູ່ໃສ ພະລັກ ນອນຢູ່ເທິງນີ້ບໍ່? ນອນຢູ່ເທິງ. ຫາກະນອນນີ້ບໍ່ນັ້ນນະ? ຫາກະນອນ. ບໍ່ໄດ້ຊື້ຫຍັງມາຝາກຊ້ຳພີ່ນ້ອງ ມີໝາກກ້ຽງໝາກດຽວ ເອົາໄວ້ໃຫ້ລາວ. ຊື້ ຄັນວ່ານັ້ນກະຊື້ໝາກນີ້ແຫຼະມາໃຫ້ລູກກິນນຳ. ໂດຍ. ມັນຊິ ພວກມັນຜົນລະໄມ້ນີ້ມັນມີປະໂຫຍດຫຼາຍ. ກິນແລ້ວບໍ່ເຂົ້າເຈົ້າ? ກິນແລ້ວ. ໄດ້ຫຍັງກິນມື້ນີ້? ຮະ? ເຮົາກິນໝາກຖົ່ວ. ໝາກຖົ່ວ? ໂດຍ. ໝາກຖົ່ວມາໃສນະ? ໝາກຖົ່ວຊື້. ຖົ່ວຊື້? ໂດຍ. ຕຳເອົາບໍ່ ຫຼືວ່າແບບໃດເນາະ? ເຮົາຕຳ. ໂອ້ ເອົາແບບນີ້ເນາະ ຕຳໝາກຖົ່ວ. ອັນນີ້ເປັນສວນ ອັນນີ້ເດ້ ແຖວລິມນີ້ເດ້ ຄົວເອົາເລີຍ ກົກໝາກພິກໝາກຫຍັງເດີ. ໂດຍ. ແລ້ວມັນກະຫາແນວມາປູກເສີມອີກບາດນີ້ ຈະໄດ້ພໍກັນກິນຢູ່ໃນຄອບຄົວຢູ່ນີ້ແຫຼະ. ອັນວ່າມື້ວານນີ້ບໍ່ຊຽງຄືເຫັນທາງອັນ ບໍ່ແມ່ນພໍ່ກັບແມ່ເຈົ້າບໍ່ມາໄປບ້ານນ້ອງປູນາມື້ວານນີ້? ຈັກແລ້ວ. ມາຢູ່ຈັກສອງຄັນ ວ່າເຫັນນ້ອງເຈົ້າມານຳມື້ວານນີ້ ນ້ອງເຈົ້າເປັນຄົນຂັບ ທ້າຍລົດ ເຈົ້າວ່າອັນນີ້ບໍ່ຈັກ ເຈົ້າວ່າແມ່ເຈົ້າມາມື້ວານນີ້ເບິ່ງ. ບໍ່ ລາວບໍ່ມາຢູ່ນີ້. ລາວບໍ່ໄດ້ແວະເຂົ້າມາພີ້ບໍ່ມື້ວານນີ້? ໂດຍ. ໂອ້ ສະແດງວ່າອັນນີ້ຊະເນາະ ເພາະວ່າມື້ວານນີ້ເຫັນພໍ່ລາວໄປຢ້ຽມຢາມທາງແມ່ເຖົ້າພຸ້ນຊະເນາະ. ອ້າຍເນາະ ຊື້ຫຍັງເດ້ອາເຈືອງເນາະ. ໂອ້ ເດັກນີ້ ພີ່ນ້ອງເອີຍເນາະ ເຮົາສັ່ງມາເຮັດຫ້ອງນ້ຳ ມັນສັ່ງມາ 4 ເສັ້ນ ເຫຼືອຢູ່ 2 ເສັ້ນເຄິ່ງເນາະ ເກັບໄວ້ນີ້ກ່ອນ. ແລ້ວກະກັບຂອບຂ້າງ ຂອບຂ້າງຫ້ອງນ້ຳຕົວນັ້ນ ພີ່ນ້ອງ ບໍ່ມີແປ້ນລົມໃສ່ ເລີຍເອົາໄວ້ນີ້ກ່ອນ. ກໍມັນມີອີກຕົວໜຶ່ງຢູ່ໃນຫັ້ນ ບໍ່ແມ່ນບໍ່ເນາະ? ອໍ ຕົວຕໍ່ອີກຕົວໜຶ່ງນະ ຂອບຂ້າງນະ. ໂອ້ ທາງຫຼັງພຸ້ນ ເຈືອງເຮັດຮຽບຮ້ອຍແລ້ວບໍ່ ປະຕູ? ໂດຍ ຮຽບຮ້ອຍແລ້ວ. ໂອ້ ໃຊ່ນະ ໄປ ຍ່າງໄປເບິ່ງກ່ອນຈັກໜ້ອຍ. ໂອ້ ລາວເຮັດມື້ວານນີ້ບໍ່? ລາວເຮັດແຕ່ມື້ລາວແລ້ວ ລາວເຮັດອັນນີ້ ລາວເຮັດນີ້. ອັນ ມື້ປັບໜ້າດິນຫັ້ນບໍ່? ໂດຍ. ໂອ້ ເຮັດແລ້ວກໍຝັງຊະນີ້ເລີຍບັດນີ້ເນາະ. ໂດຍ. ເອົາໄວ້ໄດ້ລະ ຕັ້ງຫຼັກໃນໃສ່ ເພາະວ່າມັນຫ່າງ. ເວລາເອົາຂີ້ເຫຍື້ອກໍເອົາລົງໄປຈູດພຸ້ນນະເດີນ້ອງເດີ. ໂດຍ. ນີ້ຂີ້ເຫຍື້ອ ຂະຫຍະນີ້ ແກະອອກແລ້ວກໍພັບມ້ວນເອົາລົງໄປພຸ້ນ ໄປຈູດພຸ້ນ ແລ້ວກໍເຮັດປະຕູປິດເປີດເອົາ ນີ້ກໍໄດ້ເນາະ. ໂດຍ. ທາງອອກທາງເຂົ້າຫັ້ນແຫຼະ ທາງທ່ຽວກໍໄດ້. ດິນແຖວນີ້ກໍຈັ່ງສະລົງແຖວນີ້ເດ້ ຫຼາຍເຕີບຢູ່ນີ້ ເພື່ອມັນຂັນຫ້ອງນ້ຳນີ້ໄດ້ ດຽວມັນເຈີນ. ວ້າ ເນາະ ແດດເນາະ. ຢູ່ບ້ານພຸ້ນນະ ຝົນຕົກໄດ໋ ຢູ່ບ້ານໝໍຊຽງ ບໍ່ຢູ່ເຊໂນພຸ້ນ ຝົນຕົກແຕ່ມື້ຄືນນີ້. ບໍ່ຮູ້ວ່າຕອນນີ້ຈັກຢຸດຫຼືຍັງນີ້ ຍັງບໍ່ຮູ້. ແດດ ເນາະ ແດດ. ອ່ະ ໄປ ເອົາມາພີ້ກ່ອນກໍໄດ້. ໄປຖາງໄຮ່ແດດແສບີໆແລ້ວນີ້ເນາະ. ໂດຍ. ໄປຖາງໄຮ່ຄືກັນບໍ່ເຈົ້າກະ? ມີ. ຮະ? ມີຄົນເອົາລູກເອົາໄປຖາງ. ຄັນວ່າມີຄົນເອົາອັນຖາງເນາະ. ໂດຍ. ເອົ້າ ຄັນວ່າໄປຢູ່ໄຮ່ພຸ້ນນີ້ ບໍ່ມີໝ່ອງເຊົາໝ່ອງຊົນຊັ້ນບໍ່ເນາະ? ບໍ່ມີແຫຼະ ມີແຕ່ພູ. ເອົາ ບໍ່ໄດ້ປຸກຖຽງໄຮ່ຖຽງນາບໍ່ຊະ? ປຸກກະຕູບກະຕີບ ພໍໄດ້ຊົນຢູ່ ພໍໄດ້ເຮັດວຽກ. ມີປູກເຂົ້າແລ້ວປຸກ ນີ້ຍັງຖາງບໍ່ມີແຫຼະ. ປຸກໄວ້ແບບຖາວອນເລີຍ ແບບເວລາເຮົາເຮັດ ປີນີ້ເຮົາໄປເຮັດ ເຮົາກໍໄປຢູ່ຈັ່ງຊີ້ໄດ໋. ບໍ່ ໃຫ້ອາເຈືອງເຮັດໄວ້ໂລດ ເປັນຫຍັງ? ຈັກແຫຼະ ພໍໄດ້ຊົນເຊົາ. ເຮັດກະຕູບນະ ຄັນວ່າກໍກະຕູບແບບຊີ້ແຫຼະ ແຕ່ບໍ່ໃຫ້ມັນບໍ່ເຖິງດີກວ່ານີ້ກໍໄດ້ ແຕ່ວ່າໃຫ້ມັນ ເວລາໄປເຮັດວຽກງານກະລູກເຕົ້າກໍຢູ່ຫັ້ນໄດ້ຫັ້ນນະ. ແລ້ວທາງໄຮ່ນີ້ກະແບບໃຫ້ຈູດໄຮ່ນີ້ກະເຮັດແຫຼະຕູບ. ອັນນີ້ລາວບໍ່ໄດ້ເຮັດຕອນນີ້ ຕອນຍັງຖາງ. ຄັນຊິເວົ້າກໍແບບວ່າໄປຖາງແລ້ວກໍຊົນນ້ຳຫົ່ມນ້ຳເຫັມໄປຊື່ໆ ອັນນີ້ເນາະ. ໂດຍ. ກິນເຂົ້າກິນນ້ຳຫ້ອຍໄປ ບໍ່ມີໝ່ອງຖຽງໄຮ່ຖຽງນາແບບອັນນີ້. ເຮັດຖຽງໄວ້ພໍໄດ້ຊົນໄດ້ເຊົາ. ບັດນີ້ເຈົ້າກໍຍັງບໍ່ໄດ້ໄປໄດ໋ ຊິໄດ້ເອົາລູກແຕ່ຢູ່ເຮືອນນີ້ບັດນີ້ເນາະ. ໂດຍ. ພໍແຮງແລ້ວ ຜົວເຮັດຄົນດຽວພີ່ນ້ອງ ເປັນລົມແລ້ວເຈົ້າ. ກັບມາເມື່ອຍຫິວເຂົ້າ ຫ້ວຍ ພໍແຮງແຫຼະ. ລາວຖືເຂົ້າໄປນຳ. ເວລາລາວມາແຕ່ວຽກເມື່ອຍໆ ຊີ້ນີ້ ລາວເຄີຍຮ້າຍເຈົ້າຢູ່ບໍ່ເຈືອງ? ບໍ່ ລາວບໍ່ໄດ້ ຮ້າຍ. ຮະ? ບໍ່ໄດ້ຮ້າຍບໍ່? ໂດຍ. ໂອ້ ສະແດງວ່າຄົນແພງເມຍເດ້ນີ້ເນາະ. ສະແດງວ່າສູ້ບໍ່ຊຽງນີ້ບໍ່ໄດ້ດອກ. ໂອ້ ຊຽງນີ້ເວລາເຮັດວຽກມາເມື່ອຍໆ ນີ້ ຫ້ວຍ ໃຈຮ້າຍນີ້ ຮ້າຍໄດ໋ເມຍນີ້ ຫິວເຂົ້ານີ້ບໍ່ໄດ້ໄດ໋ ຕ້ອງເຮັດກັບເຂົ້າລໍຖ້າໂລດໄດ໋. ບໍ່ ລາວຖືເຂົ້າ ຮະ? ໄປນຳ ລາວຖືເຂົ້າໄປນຳ. ຖືຢູ່ ແບບຄືມາເຮືອນມາຊານນີ້ຊີ້ແຫຼະ ເວລາເຮົາມາແຕ່ເຮັດວຽກນີ້ ແບບຢາກກິນເຂົ້ານະ. ໄດ້ຫຍັງກິນ? ບໍ່ມີຫຍັງ. ໂອ້ຍ ເມື່ອຍແລ້ວແດະແບບນີ້. ແທ້ຈິງກໍຮູ້ຄືກັນຢູ່ວ່າຈັກຊິຫາກິນຫຍັງນະ ແຕ່ລະຄົນ ຫາແນວກິນບໍ່ມີ ຫາກຮ້າຍກັນ ມັນເມື່ອຍເດ້. ເນາະ ໄປນ້ອງສອນບໍ່ນະ? ຊ່ວງນີ້ກໍຈັກວ່າຍັງບໍ່ທັນໄດ້ໄປປູກມັນຢູ່ທາງນັ້ນກະ ນ້ອງສອນ ບໍ່ໄດ້ຕິດຕາມທາງນ້ອງເພິ່ນນານແລ້ວ. ຊ່ວງນີ້ນ້ອງເພິ່ນກໍ ຍັງຖາງໄຮ່ ຍັງ ຖາງໄຮ່ ຍັງບໍ່ໄດ້ຖາງ ຄືວ່າຍັງເອົາຊ່ວຍແຮງເຂົາເຈົ້າຢູ່ເນາະ. ໂດຍ. ນີ້ລາວປູກມັນ. ປູກມັນໃຫ້ຢູ່ໃຫ້ກິນເນາະ. ໂດຍ. ວ່າແລ້ວເປັນໜຸ່ມໂສດເນາະ ມັນບໍ່ຄືຄົນມີເມຍເດ້ເນາະ ມີລູກມີເຕົ້າ ໂດຍ ມັນກໍງ່າຍເດ້. ງ່າຍ ອັນນີ້ ມາໃສ່ ອັນນີ້ຢາກລຳບາກແດ່ເດ້ ຄົນມີຄອບຄົວນີ້. ຊິໄດ້ຢູ່ປະມານ 3 ເດືອນເນາະ ຄົນໃນທ້ອງເນາະ ຄົນນ້ອຍນີ້. ຈັກ ຄັນວ່າຄອດນີ້ກໍຊິປະມານເດືອນກັນຍານະ ເດືອນກັນຍານີ້ບໍ່ຈັກ ເດືອນ 7 ເດືອນ 8 ນີ້ ຕາມທີ່ເບິ່ງ. ອັນກົກກ້ວຍນັ້ນກໍອອກຕະຫຼອດ ອັນນີ້ເນາະ. ອອກຕະຫຼອດ. ສັບອອກເລີຍ ແຕ່ກໍຍັງປົ່ງຂຶ້ນຄືເກົ່າຢູ່. ໂພດດີດອກອັນນີ້. ປູນສອງສອບສອງໜ່ວຍນັ້ນແຫຼະນີ້ເນາະ ຊິເຮັດແນວໃດອັນນີ້ ພີ່ນ້ອງ. ຄັນວ່າມີເຂດໃດເຂດໜຶ່ງ ຄັນວ່າທາງອາເຈືອງບໍ່ໄດ້ເຮັດນີ້ ກໍຊິໄດ້ເອົາປູນຕົວນີ້ແຫຼະໄປຊ່ອຍເຂດອີກເຂດຕໍ່ໄປ. ໂດຍ. ແຕ່ວ່າຊຸມເຈົ້າບໍ່ໄດ້ໃຊ້ນະ ມັນບໍ່ມີທາງຊ່ອຍຄົນອື່ນໄປນຳ ໄວ້ມັນກໍແຕກຊື່ໆນະ. ປູນສອງສອບ ເຫຼືອຈາກເທພື້ນນີ້ແຫຼະພີ່ນ້ອງ. ຕອນທີແລກກໍຄິດວ່າຊິລົງຕໍ່ຈົບຈາກນີ້ເທພື້ນ ວ່າຊິລົງເຮືອນນ້ອງສອນເນາະ ແຕ່ວ່ານີ້ກໍຄືເຮົາຮູ້ກັນຫັ້ນແຫຼະ ຕອນນີ້ທາງນ້ອງສອນກໍບໍ່ຄ່ອຍວ່າງ ກໍເລີຍທຳໃຫ້ທາງຜູ້ທີ່ເພິ່ນຢາກຊົດຊ່ອຍກໍໄດ້ຂໍໂຈະໆໄວ້ກ່ອນ. ໂດຍ. ເພາະວ່າບວກກັບທາງຜູ້ເພິ່ນຊ່ອຍນີ້ ເພິ່ນກະ ເພິ່ນຊ່ອຍຫຼາຍຢ່າງເນາະ ຄັນຊິເວົ້າ ບໍ່ແມ່ນແຕ່ຊ່ອຍແຕ່ເຂດນີ້ ກໍເພິ່ນຊ່ອຍຄົນຢູ່ທາງບ້ານຫຼາຍສິ່ງຫຼາຍຢ່າງຫຼາຍແນວເນາະ. ໂດຍ. ກໍເລີຍທຳໃຫ້ຕອນນີ້ນະໂຈະໄວ້ກ່ອນ. ຕອນແລກວ່າຊິຍ້າຍໄປພຸ້ນເນາະ ມີແຕ່ຊະລໍແຄນເຊິນນັ້ນລະ ຄັນຊິເວົ້າກະ ບຸນກໍເກັບໄວ້ກ່ອນ. ນ້ອງອອນລາວບໍ່ໄດ້ມາຫຼິ້ນຢູ່ພີ້ບໍ່? ໂດຍ. ລາວຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ສ່ວນຫຼາຍລາວມາຫຼິ້ນນຳຢູ່ພີ້ຢູ່ບໍ່? ໂດຍ. ມາຍາມໃດຄືບໍ່ຄ່ອຍເຫັນຊີ້ເນາະ? ລາວບໍ່ເຄີຍມາຫຼິ້ນຢູ່ນີ້ ເຮົາມາຫຼິ້ນຢູ່ລາວ. ໂອ້ຍເນາະ ເປັນໃດເດ້ເຈືອງເນາະ. ເຈົ້າເອົາໂທລະສັບໄປຢູ່ບໍ່? ໂທລະສັບລາວໄປ. ລາວຖືໄປບໍ່? ໂດຍ. ນີ້ນະບໍ່ໄດ້ໄປເນາະ ຊັ້ນກະ ອັນໃດພີ່ນ້ອງ ທາງນີ້ໄປຮອດແລ້ວບໍ່? ບໍ່ໄປທາງໃຫ້ ໄປທາງ ເຂົາເຈົ້າແປງຄັກແລ້ວບໍ່? ທາງ ແມ່ນທາງໄປໃຫ້ໝ່ອງອັນໄປເຮັດໝ່ອງເຈືອງໄປນີ້ ລາວແປງ ລົດຈັກນີ້ໄປຮອດຢູ່ເນາະ? ໂດຍ. ໄປຮອດລົດຈັກ ລາວແປງແກ່ມັນ. ເບິ່ງຊະພີ່ນ້ອງ ວັນເວລາຕັ້ງເທື່ອວ່າງເລີຍ ຊິບຸກໄປສວນອີກກ່ອນ. ໄປສວນມາກ່ອນ ເທື່ອປ່ຽນບັນຍາກາດເບິ່ງນຳກັນ. ແຕ່ວ່າຫາກຄືແດດຊ້ຳເນາະ ມັນຊິໄຫວຢູ່ບໍ່ແບບນີ້? ເຮົາກະ ເຮົາຢາກໃຫ້ຈຶ່ງໄປຕັດຟືນຢູ່ພຸ້ນ ລາວຢາກໄປຊາຍແດນລະວ່າ. ຄືບໍ່ເອົາອັນນັ້ນມາເນາະ ອັນຢາງບົງມາກຣີດຄືເຂົາເຈົ້ານະ ບໍ່ໄດ້ມີບໍ່? ບໍ່ໄດ້ຮັບເອົາບໍ່ຢູ່ບ້ານເຈົ້າ? ບໍ່ມີ. ເອົາຢາງບົງມາກຣີດນະ ກໍເອົາຟືນເອົາໄວ້ຈຸນະ. ບໍ່ມີ. ບໍ່ມີບໍ່? ໂດຍ. ເອີ. ອ່ະ ຊິມາຫຼິ້ນນຳພະລາດ້ວຍ ບັດນອນຊ້ຳເນາະ. ໂດຍ ລາວນອນ. ນອນຊ້ຳພີ່ນ້ອງເອີຍ ໂອ້ຍເນາະ. ເອົ້າ ຊາບໍ່ເປັນຫຍັງເນາະ ມີແຕ່ວ່າບໍ່ມີຫຍັງດອກ ພໍຕັ້ງເຂົ້າມາອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ. ເພາະຕອນນີ້ກໍວຽກງານກໍເບິດແລ້ວພີ່ນ້ອງ ມີແຕ່ວ່ານານໆທີທາງອ້າຍຊິເຂົ້າມາຢ້ຽມຢາມອີກເທື່ອໜຶ່ງເນາະ. ໂດຍ. ມາເບິ່ງພະລານ້ອຍຫັ້ນແຫຼະພີ່ນ້ອງເອີຍ. ເອົາ ຈະຂຶ້ນໄປເບິ່ງລູກໂລດເດີ. ໂດຍ. ດຽວມາຢ້ຽມຢາມຖາມຂ່າວໃໝ່ເດີນ້ອງເດີ. ໂດຍ ສະບາຍດີ. ໄປ ໄດ້ພີ່ນ້ອງ. ປະຕູນີ້ຍັງຈັກຊິຫາແນວທາງປິດແນວໃດອັນນີ້ເນາະ. ລາວວ່າຊິເອົາຕັດໄມ້ມາບໍ່ ເຈືອງລາວວ່ານະ. ຕ້ອງຫາແນວປະຕູມາປິດທາງເຮືອນໄວ້ ແລ້ວມັນຈັ່ງຄືວ່າ ບໍ່ຊັ້ນເຂົາຊິເວົ້າວ່າເຮັດຮົ້ວບໍ່ ໄປປ່ອຍໄວ້ຊີ້ມັນກໍບໍ່ແມ່ນແລ້ວບໍ່. ເອົາ ຈະຈັ່ງວ່າກັນເນາະ. ນັ້ນແຫຼະພີ່ນ້ອງເອີຍ ເອີ ຈະວ່າໄປຫາວຽກງານຢູ່ຊາຍແດນພຸ້ນບໍ່ຈັກເນາະ ອາເຈືອງ. ໄປ ຕາມນັ້ນແຫຼະພີ່ນ້ອງເນາະ. ລາພີ່ລານ້ອງໄປກ່ອນເນາະ ມາຢ້ຽມຢາມຖາມຂ່າວ ອັບເດດ ໄດ້ຮັບໄດ້ຊົມເບິ່ງນຳກັນເນາະ. ທາງນ້ອງຮັງກໍເລີ່ມໄດ້ພີ່ນ້ອງເນາະ ແຕ່ລະມື້ ໂອ້ ທ້ອງເລີ່ມໃຫຍ່ໆເຂົ້າແລ້ວບາດນີ້ພີ່ນ້ອງ ເລີ່ມລຳບາກແລ້ວບາດນີ້ ການຍ່າງໂຍກຍ້າຍ. ເນາະ ທາງພໍ່ນ້ອງເປວກໍຊິໄປຫາກິນເຂົ້າກ່ອນພີ່ນ້ອງເອີຍເນາະ ເຂົ້າກິນນ້ຳກ່ອນ ຈັ່ງວ່າຈັ່ງຄຸຍນຳກັນເນາະ. ແລ້ວກະທ້າຍຄລິບພີ່ນ້ອງເນາະ ພໍດີວ່າທາງເອື້ອຍໃຈດີເນາະ ທີ່ໄດ້ຊ່ອຍເຮັດຮົ້ວຂອງທາງອາເຈືອງນີ້ແຫຼະພີ່ນ້ອງເນາະ. ທາງເອື້ອຍເພິ່ນວ່າຊິຊ່ອຍທາງເດີນສາຍໄຟເນາະ ຢູ່ບ້ານທາງທີມງານເຮົາເຊົ່າຢູ່ໃນຕອນນີ້ແຫຼະພີ່ນ້ອງເນາະ. ແຕ່ວ່າໃຫ້ທາງຊ່າງເພິ່ນໄປເບິ່ງຕົວຈິງກ່ອນ ແລ້ວຈັ່ງໃດກໍຈັ່ງ ໂດຍຊຽງຊິແຈ້ງບອກທາງເອື້ອຍເພິ່ນອີກເທື່ອໜຶ່ງເນາະ ວ່າຊິມາຈັ່ງໃດ ເພາະວ່າຫຼອກໄຟກັບສາຍໄຟນີ້ໄດ້ມາຄົບແລ້ວພີ່ນ້ອງ ເຫຼືອແຕ່ເດີນເນາະ ເດີນແຕ່ສາຍຟືນສາຍໄຟ. ແຕ່ວ່າທາງຊ່າງໄຟນີ້ບໍ່ຢູ່ຊ້ຳ ຂຶ້ນໄປເມືອງນອງ ບໍ່ຊຽງແວະໄປຫ້ອງການໄຟຟ້າກີ້ນີ້ ເອົາບໍ່ຢູ່ຊ້ຳ ຄິດວ່າຊິໃຫ້ຊ່າງເພິ່ນໄປເບິ່ງພີ່ນ້ອງ ໃຫ້ເພິ່ນໄລ່ເບິ່ງລົງຈຸດມຸມໃດເຈໃດແດ່ນະເນາະ. ໄປຊະພີ່ນ້ອງເນາະ ດຽວຈັ່ງໃດກໍຈັ່ງວ່າຈັ່ງຄຸຍຕິດຕາມເບິ່ງນຳກັນເນາະ. ວ່າຈັ່ງຄຸຍນຳກັນເດີພີ່ນ້ອງເດີເນາະ ຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເນາະ. ຂໍຂອບໃຈພີ່ນ້ອງ FC ເຮົາຫຼາຍໆເດີພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກໍຮັບຊົມ ແລ້ວກໍເປັນກຳລັງໃຈເນາະພີ່ນ້ອງເນາະ. ຊ່ວງນີ້ກໍ ໂອ້ຍ ຊິລອບໆເນາະ ລອບໆທ້າຍເດືອນແລ້ວພີ່ນ້ອງເອີຍ. ວິວກໍຈັກເປັນຈັ່ງໃດເນາະ. ເອົາ ບາຍບາຍເດີພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານການສ້າງເບິດສູ່ຄູ່ສູ່ຄົນເນາະ.